ອງປະທຸມພອນ ຈັດກອງປະຊຸມຄົ້ນຄວ້າຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ວັນທີ 24 ທັນວາ ປີ 2025 ຕອນເຊົ້າ ເມືອງປະທຸມພອນໄດ້ຈັດກອງປະຊຸມຄົ້ນຄວ້າຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂຶ້ນຢູ່ທີ່ຫ້ອງປະຊຸມວ່າການເມືອງ. ກອງປະຊຸມໄດ້ຮັບກຽດເປັນປະທານໂດຍສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານໃຫຍ່, ຕະຫຼອດຮອດບັນດາສະຫາຍໃນຄະນະກຳມະການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ສີກັນດາ ຄຳພິໄລ ເລຂາໜ່ວຍພັກ, ຮັກສາການຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດ ແລະ ການປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໃຫ້ກອງປະຊຸມໄດ້ຮັບຮູ້. ຈາກນັ້ນ, ຜູ້ແທນກອງປະຊຸມທັງໝົດກໍໄດ້ພ້ອມກັນຄົ້ນຄວ້າພິຈາລະນາ ແລະ ຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນເມືອງ ປະຈຳປີ 2025 ພ້ອມທັງຖອດຖອນບົດຮຽນ ເພື່ອນຳໄປເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນໄລຍະຕໍ່ໜ້າ. ຕອນທ້າຍ, ສະຫາຍ ສົມຈິດ ແພງສະຫວັດ ໄດ້ມີຄຳເຫັນຊີ້ນຳໂອ້ລົມຕໍ່ກອງປະຊຸມ ເພື່ອເປັນແນວທາງ ແລະ ບ່ອນອີງໃນການຈັດຕັ້ງປະຕິບັດວຽກງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໄປ. ກັບແນວທາງ ຫຼືວ່າມະຕິຄຳສັ່ງຂອງຂັ້ນເທິງ ມັນກະ ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 76663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆ ທີ່ຮ້ານຄຳແດງໂມບາຍ.